ວັນທີ 18 ພຶດສະພາ 2026 ກະຊວງການເງິນຮ່ວມກັບກະຊວງຍຸຕິທຳ ໄດ້ຈັດກອງປະຊຸມປຶກສາຫາລື ແລະ ທາບທາມຄຳເຫັນໃສ່ຮ່າງກົດໝາຍວ່າດ້ວຍການຈັດຊື້ຈັດຈ້າງໂດຍທຶນຂອງລັດ ສະບັບປັບປຸງ ທີ່ແຂວງວຽງຈັນ, ເຊິ່ງເປັນໂຄງການປັບປຸງການຄຸ້ມຄອງການເງິນແຫ່ງລັດໄລຍະ 3 ໂດຍການເປັນປະທານຂອງທ່ານ ຄຳພັນ ບຸດພາຄົມ ຮອງລັດຖະມົນຕີກະຊວງຍຸຕິທຳ, ມີທ່ານ ອຸດຕະແກ້ວ ແກ້ວດົງສິນ ຫົວໜ້າກົມປະເມີນຜົນ ແລະ ການຈັດຊື້ຈັດຈ້າງ ກະຊວງການເງິນ ພ້ອມດ້ວຍບັນດາກົມກ່ຽວຂ້ອງ, ຜູ້ຕາງໜ້າຈາກຂະແໜງການກ່ຽວຂ້ອງອ້ອມຂ້າງແຂວງວຽງຈັນ, ບໍລິຄຳໄຊ, ໄຊສົມບູນ, ຫົວພັນ ແລະ ນະຄອນຫຼວງວຽງຈັນ ເຂົ້າຮ່ວມ. ໃນກອງປະຊຸມ, ທ່ານ ຄຳພັນ ບຸນພາຄົມ ໃຫ້ຮູ້ວ່າ ກົດໝາຍວ່າດ້ວຍການຈັດຊື້ຈັດຈ້າງໂດຍທຶນຂອງລັດ ເປັນເຄື່ອງມືສຳຄັນ ເພື່ອໃຫ້ວຽກງານຈັດຊື້ຈັດຈ້າງຖືກຕ້ອງ ແລະ ເປັນເອກະພາບກັນໃນຂອບເຂດທົ່ວປະເທດ, ແນໃສ່ຮັບປະກັນການນຳໃຊ້ທຶນຂອງລັດໃຫ້ມີປະສິດທິພາບ, ປະສິດທິຜົນສູງ, ປະຢັດ, ຍຸຕິທຳ, ໂປ່ງໃສ ແລະ ສາມາດກວດສອບໄດ້, ປະກອບສ່ວນເຂົ້າໃນການພັດທະນາເສດຖະກິດສັງຄົມແຫ່ງຊາດເປັນຢ່າງດີ. ແຕ່ຄຽງຄູ່ກັບດ້ານຕັ້ງໜ້າ ຍັງມີບາງເນື້ອໃນບໍ່ທັນສອດຄ່ອງກັບສະພາບເງື່ອນໄຂໃນປັດຈຸບັນ, ຈຶ່ງເຮັດໃຫ້ມີບາງຂໍ້ຈຳກັດ, ບໍ່ທັນເອກະພາບທາງດ້ານເນື້ອໃນ ແລະ ການຈັດຕັ້ງປະຕິບັດ. ສະນັ້ນ, ການປັບປຸງກົດໝາຍສະບັບນີ້ຈະເປັນບາດກ້າວສຳຄັນໃນການປັບປຸງລະບົບການບໍລິຫານລັດໃນເບື້ອງລາຍງານງົບປະມານ ໃຫ້ມີຄວາມທັນສະໄໝ ແລະ ສ້າງຄວາມເຊື່ອໝັ້ນໃຫ້ແກ່ສັງຄົມ, ກໍຄືຜູ້ປະກອບການທຸລະກິດທີ່ຕິດພັນກັບການຈັດຊື້ຈັດຈ້າງຂອງລັດ. ສຳລັບໂຄງສ້າງຂອງຮ່າງກົດໝາຍວ່າດ້ວຍການຈັດຊື້ຈັດຈ້າງດ້ວຍທຶນຂອງລັດ ສະບັບປັບປຸງ ໄດ້ຕັດອອກ 11 ມາດຕາ, ປັບປຸງ 32 ມາດຕາ ແລະ ເພີ່ມເຂົ້າໃໝ່ 51 ມາດຕາ ແລະ ຮັກສາໄວ້ຄືເກົ່າ 48 ມາດຕາ. ສະນັ້ນ, ໂຄງສ້າງຂອງຮ່າງກົດໝາຍວ່າດ້ວຍການຈັດຊື້ຈັດຈ້າງດ້ວຍທຶນຂອງລັດ ສະບັບປັບປຸງໃໝ່ ປະກອບມີ 14 ພາກ, 21 ໝວດ, 131 ມາດຕາ, ເຊິ່ງເປັນນິຕິກຳທີ່ສຳຄັນທີ່ສຸດ. ໃນວາລະກອງປະຊຸມໄດ້ມີການແລກປ່ຽນຄຳຄິດຄຳເຫັນຢ່າງກົງໄປກົງມາ, ຍົກບັນຫາຕົວຈິງເພື່ອພ້ອມກັນປັບປຸງຮ່າງກົດໝາຍດັ່ງກ່າວໃຫ້ມີຄວາມຖືກຕ້ອງສອດຄ່ອງ, ແທດເໝາະກັບການຈັດຕັ້ງປະຕິບັດ ແລະ ສາມາດເປັນບ່ອນອີງທີ່ດີໃຫ້ແກ່ຂະແໜງການທີ່ກ່ຽວຂ້ອງໄດ້ຢ່າງຄ່ອງຕົວ. ໃນຕອນທ້າຍຂອງກອງປະຊຸມ, ປະທານກອງປະຊຸມໄດ້ໃຫ້ຄຳເຫັນວ່າ ຜ່ານການແລກປ່ຽນຄຳຄິດຄຳເຫັນຂອງບັນດາຂະແໜງການກ່ຽວຂ້ອງ, ເຫັນວ່າຫຼາຍພາກສ່ວນໄດ້ມີການແລກປ່ຽນຄຳຄິດຄຳເຫັນທາງດ້ານຄວາມເໝາະສົມ, ດ້ານສັບພາສາ, ປະໂຫຍກຄຳເວົ້າໃນບາງມາດຕາ ຍັງບໍ່ທັນຖືກຕ້ອງສອດຄ່ອງເທື່ອ. ຢ່າງໃດກໍດີ, ທາງກອງເລຂາກໍຄືຄະນະຮັບຜິດຊອບ ຈະໄດ້ນຳເອົາບັນດາຄຳເຫັນໄປສືບຕໍ່ຄົ້ນຄວ້າປັບປຸງຮ່າງກົດໝາຍດັ່ງກ່າວໃຫ້ມີເນື້ອໃນລະອຽດຄົບຖ້ວນຂຶ້ນ.